ນສົ່ງສານນ້ຳໃຫ້ຄົນເຈັບທີ່ມີຊື່ວ່າ ພໍ່ສົມສີ ອາຍຸ 56 ປີ ຢູ່ບ້ານພູມ່ວງ ນະຄອນປາກເຊ ແຂວງຈຳປາສັກ ໄດ້ເຂົ້າໂຮງໝໍໃນຄ່ຳວັນທີ 2 ເດືອນ 4 2025 ໃນເວລາ 5 ໂມງແລງ ດ້ວຍອາການອ່ອນເພຍ ເນື່ອງຈາກຄົນເຈັບຖອກທ້ອງຢ່າງຮຸນແຮງ ແລະ ຕ້ອງໄດ້ສົ່ງສານນ້ຳໃຫ້ຄົນເຈັບ ເພື່ອທົດແທນນ້ຳທີ່ເສຍໄປ. ສະບາຍດີ ພໍ່ສົມສີບໍ່ເດ? ອາການຂອງພໍ່ເປັນຈັ່ງໃດແດ່? ມື້ນີ້ລູກຈະມາສົ່ງສານນ້ຳໃຫ້ພໍ່ເດີ. ກຽມອຸປະກອນກ່ອນເດີ.